ໃນການຈັດຕັ້ງປະຕິບັດວຽກງານຂອງສ່ວຍສາອາກອນປະຈຳແຂວງໄຊຍະບູລີໃນໄລຍະຜ່ານມາ ທີ່ຕິດພັນກັບການຜັນຂະຫຍາຍນິຕິກຳແຜນງົບປະມານແຫ່ງລັດ ໄປຄຽງຄູ່ກັບການຫັນໄປສູ່ທັນສະໄໝ, ເຮັດໃຫ້ການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ບັນດາໜ້າວຽກຈຸດສຸມຕ່າງໆ ໄດ້ຮັບຜົນສຳເລັດ ແລະ ບັນລຸໄດ້ຕາມລະດັບຄາດໝາຍ. ປີ 2024 ທີ່ຜ່ານມານີ້ ພວກເຮົາກໍມີອັນຜົນເດັ່ນຫຼາຍ. ແຜນການຈັດເກັບລາຍຮັບສະເພາະສ່ວຍສາອາກອນນີ້ໃນປີຜ່ານມານີ້ 459.65 ຕື້ກີບ, ຖືວ່າບໍ່ເຄີຍມີມາກ່ອນ ທີ່ວ່າຕົວເລກພວກເຮົາຈະໄດ້ຮັບສູງມາຄືແນວນີ້. ແຕ່ວ່າມາປີນີ້ນີ້ ເນື່ອງຈາກວ່າທາງສູນກາງເພິ່ນໄດ້ມອບໃຫ້ແຂວງພວກເຮົານີ້ເປັນແຂວງກຸ້ມຕົນເອງທາງດ້ານລາຍຮັບລາຍຈ່າຍ ງົບປະມານ ແລ້ວເວລາດຽວກັນເພິ່ນກໍມອບຫົວໜ່ວຍທີ່ຂັ້ນສູນກາງຄຸ້ມຄອງມາໃຫ້ຈຳນວນ 15 ຫົວໜ່ວຍເນາະ, ແຕ່ວ່າຢູ່ໃນນັ້ນ 13 ຫົວໜ່ວຍລະແມ່ນນອນຢູ່ໃນໂຄງການໄຟຟ້າພະລັງຄວາມຮ້ອນຢູ່ເມືອງຫົງສາ, ແລ້ວອີກຕື່ມສອງຫົວໜ່ວຍລະແມ່ນເປັນໂຄງການເຂື່ອນໄຟຟ້ານ້ຳຂອງຢູ່ປາກລາຍ ແລະ ນ້ຳພູນ. ແລ້ວມື້ນີ້ພາຍຫຼັງທີ່ວ່າການຈັດຕັ້ງປະຕິບັດຕົວຈິງໝົດປີ ຖືວ່າພວກເຮົາປະຕິບັດໄດ້ເກີນຄາດໝາຍ. ແຜນລາຍຮັບເນາະ. ບັດນີ້ຢາກສະເໜີລາຍງານຕໍ່ກ່ຽວກັບວຽກງານທີ່ວ່າການຫັນເປັນທັນສະໄໝ ສະເພາະພາຍໃນແຂວງໄຊຍະບູລີຂອງພວກເຮົາເນາະ. ໄລຍະນີ້ທາງແຂວງພວກເຮົາກໍຖືເຮັດໄດ້ດີພໍສົມຄວນ ໂດຍທີ່ວ່າການເລີ່ມຕົ້ນຈາກການອອກເລກປະຈຳຕົວໃຫ້ຜູ້ເສຍອາກອນ ມັນຈະເປັນບຸກຄົນ ນິຕິບຸກຄົນ ເພາະວ່າເປັນພື້ນຖານໃຫ້ແກ່ການມອບພັນທະເຂົ້າໃນລະບົບທັນສະໄໝ. ເຮົາອອກເລກປະຈຳຕົວໃຫ້ຜູ້ເສຍອາກອນໄດ້ 6,626 ລະຫັດແລ້ວ. ຢູ່ໃນນັ້ນປີ 2024 ນີ້ເຮົາກໍປະຕິບັດໄດ້ 2,329 ລະຫັດ, ກວມເອົາ 35.15% ຂອງລະຫັດທັງໝົດ. ພວກເຮົາກໍໄດ້ຂະຫຍາຍຖານອາກອນມູນຄ່າເພີ່ມຢູ່ພາຍໃນແຂວງຂອງພວກເຮົານີ້ນະ ໄດ້ທັງໝົດ 529 ຫົວໜ່ວຍ ເທົ່າກັບ 66.45% ໃນຈຳນວນຫົວໜ່ວຍທັງໝົດແມ່ນ 796 ຫົວໜ່ວຍ ແລະ ທັງໄດ້ເຊື່ອມຕໍ່ກັບລະບົບແທັກລິສຈຳນວນ 227 ຫົວໜ່ວຍ, ກວມເອົາ 171% ຂອງຫົວໜ່ວຍເປົ້າໝາຍທີ່ໄດ້ກຳນົດຢູ່ໃນວາລະແຫ່ງຊາດ. ຕົວເລກແຜນການປີ 2025 ຈັດເກັບລາຍຮັບຂອງງົບປະມານນີ້ຢູ່ຈຳນວນ 1,100 ຕື້ເນາະ, ແຕ່ວ່າເຮັດແນວໃດພວກເຮົາກໍຊິສູ້ຊົນໃຫ້ບັນລຸເປົ້າໝາຍຕາມທີ່ວ່າທາງຂັ້ນເທິງເພິ່ນມອບໝາຍຕົວເລກນີ້ໃຫ້, ສົມທົບກັບກົມສາຍຕັ້ງ ກໍຄືກົມສ່ວຍສາອາກອນນີ້ແຫຼະ ມາດຳເນີນກວດກາຊຸກຍູ້ບັນດາບໍລິສັດທີ່ທາງສູນກາງໄດ້ມອບໃຫ້ແຂວງຄຸ້ມຄອງຫັ້ນ ຈຳນວນ 15 ຫົວໜ່ວຍຫັ້ນເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ສົມທົບກັບອຳນາດການປົກຄອງທ້ອງຖິ່ນນີ້ແຫຼະ, ບັນດາຂະແໜງການທີ່ກ່ຽວຂ້ອງ ເປັນຕົ້ນແມ່ນຂະແໜງການຄ້າ, ຊັບພະຍາກອນພະລັງງານບໍ່ແຮ່ເນາະ, ກວດຄືນກ່ຽວກັບຖານຂໍ້ມູນລາຍຮັບທີ່ຍັງບົ່ມຊ້ອນ ທີ່ຍັງບໍ່ທັນໄດ້ເອົາເຂົ້າມາເປັນຂໍ້ມູນລາຍຮັບງົບປະມານຢູ່ພາຍໃນຂອງພວກເຮົານີ້ເນາະ, ທີ່ໄດ້ກວດກາຄືນເພື່ອຈັດເກັບບັນດາລາຍຮັບທີ່ຍັງບໍ່ທັນເຂົ້າມາໃນລະບົບຂອງພວກເຮົານີ້ຄືນຕື່ມເນາະ.